ຽນຢັ້ງຢືນເນາະ ວ່າຊິໄດ້ລາງວັນອື່ນເນາະ ແລ້ວກໍຈະມີເງິນໃຫ້ນຳ. ບາດນີ້ເນາະ ມາສູ່ມື້ນີ້ຄະນະເນາະ ກໍຈະມາຮັບລາງວັນໃນນັກປະກວດແຕ້ມຮູບນັ້ນເອງເນາະ. ດຽວຈະໄປເບິ່ງກັນເລີຍເນາະ ວ່າດ້ານໃນຈະເປັນຫຍັງ ໄປ ເຂົ້າໄປເບິ່ງກັນ. ມື້ນີ້ຄະນະກໍຢູ່ທີ່ຫໍວັດທະນະທຳເນາະ ຄືວ່າມື້ນີ້ເນາະ ຄະນະກໍຈະມາຮັບລາງວັນປະກວດແຕ້ມຮູບຂອງຄະນະນັ້ນເອງເນາະ. ນີ້ເນາະ ກໍຄືແຕ້ມຮູບຄະນະເນາະ. ແລ້ວກໍໄດ້ລາງວັນສູງສຸດ. ເຮົາເຂົ້າໄປເບິ່ງບັນຍາກາດຂ້າງໃນກັນເນາະ ເປັນຈັ່ງໃດ. ອັນນີ້ກໍຈະເປັນບັນຍາກາດທີ່ຢູ່ໃນຫ້ອງຮັບລາງວັນຂອງເຂົາເຈົ້າເນາະ. ເວທີຮັບລາງວັນກໍຈະຢູ່ໃນຫ້ອງ. ເຖິງວ່າຈະເປັນລາງວັນຊົມເຊີຍເນາະ ແຕ່ເຄນດ້າກໍຍັງຕື່ນເຕັ້ນຢູ່ດີເນາະ. ເຄນດ້າຈະບໍ່ປືນໃຫ້ໄດ້ລາງວັນທີໜຶ່ງນັ້ນເອງເນາະ. ອັນນີ້ຄືລາງວັນຊົມເຊີຍສຳລັບກຸ່ມ ປ.1 ຫາ ປ.3 ເນາະ. ຂໍເຊີນລາງວັນເນາະ ກໍຄືຈະມີນາງໄພລິນດາເນາະ ແປງມະນີວົງ ແລ້ວກະທ້າວທຽນໄຊ ທິດາວົງເນາະ ທ້າວນະພິດ ນະພັດ ລາຊະພົນ. ຂ້າພະເຈົ້າກໍຊິຂໍອ່ານຄຳຊົມເຊີຍ ແລ້ວກໍຜູ້ໃດມີລາຍຊື່ກໍຂໍໃຫ້ຂຶ້ນມາທາງເທິງເວທີເຮົາເນາະ. ລາງວັນຊົມເຊີຍເນາະ ແມ່ນນາງທິດາ ລັດຕະນາວົງເນາະ, ນາງມະນີໄສເນາະ ພົມມະຈັນ, ທ້າວອຸດົມຊັບ ສີຫາປັນຍາ. ຂໍສຽງຕົບມືໃຫ້ນ້ອງແດ່. ອັນນີ້ຄືໄດ້ຮັບລາງວັນຊົມເຊີຍຫ້າລາງວັນຂອງເຮົາເນາະ. ເຈົ້າ ຂໍຖືເປັນກຽດເຊີນທ່ານສົມບັດ ຄຳມະວົງສາ ແລະ ຜູ້ອຳນວຍການບໍລິສັດ ອິນໂນຟີເນາະ ອິນຈິເນຍຣິງ ຈຳກັດ ຂໍເຊີນຂຶ້ນມອບລາງວັນໃຫ້ນຳ. ຮຽນເຊີນ. ຈັດງານເນາະ. ຈະມີສາມທ່ານເນາະ ສາມນ້ອງເນາະ ກໍຄືແມ່ນທ້າວ ອະນຸໄຊ ດວງດາລາ, ນາງ ວັນນະພອນ ຂະຫຍອງເອກເນາະ. ທ່ານຜູ້ຊົມເນາະ ເທລາກໍໄດ້ອັນນີ້ມາ ຕົບມືໃຫ້ແດ່ເດີເນາະ ເປັນແນວໃດ? ມີໃບຂຽນຢັ້ງຢືນເນາະ ວ່າເທລາໄດ້ລາງວັນນັ້ນເອງເນາະ ແລ້ວກໍຈະມີເງິນໃຫ້ນຳ. ເຊີນນ້ອງພັກຜ່ອນເລີຍ. ຕໍ່ໄປເຮົາຊິອ່ານລຳດັບທີສາມ. ທ່ານຜູ້ຊົມ ມື້ນີ້ກໍດີໃຈຫຼາຍເນາະ ທີ່ໄດ້ລາງວັນຊົມເຊີຍເນາະ ເທລາກໍຈະໄດ້ເອົາໄປເອງບ້ານເນາະ. ອັນນີ້ກໍຈະເປັນຄັ້ງແລກເນາະ ທີ່ໄດ້ຮັບລາງວັນເນາະ ອາດຈະອີກຕໍ່ໄປເນາະ ທີ່ເທລາຈະເຂົ້າຮ່ວມອີກເນາະ. ຕົບມືໃຫ້ແດ່ເນາະ ນັກຮຽນເນາະ. ສົງໄສຈະໄດ້ມາມອບໃນມື້ນີ້ ເຮົາຈະແບ່ງເປັນສອງໝວດຄືກັນ. ມ.1 ຫາ ມ.4 ເນາະ. ຂ້າພະເຈົ້າກໍຊິຂໍອ່ານລາງວັນຊົມເຊີຍກ່ອນເນາະ. ຜູ້ໃດມີຊື່ກໍຂໍໃຫ້ ນ້ອງໆໃດມີຊື່ກໍຂໍໃຫ້ຂຶ້ນມາເທິງເວທີເລີຍເນາະ. ໜຶ່ງແມ່ນທ່ານ ໜຶ່ງແມ່ນນ້ອງນິທິດາ. ອັນນີ້ກໍຈະເປັນໃບຢັ້ງຢືນເນາະ ທີ່ເຂົາເຈົ້າເວົ້າວ່າເຄນດາໄດ້ແທ້ເນາະ ກໍຈະເປັນໃບຢັ້ງຢືນ ກໍຈະມີຊື່ດ້ານນຳເນາະ. ລາວັນພອນ. ມື້ນີ້ເຄນດາມາເນາະ ເຄນດາກໍຖືວ່າມີປະສົບການມາແລ້ວເນາະ ຄັ້ງໜຶ່ງເນາະ ເວລາໄປຮັບລາງວັນ.